ຮາໂລ ຢູທູບ ສະບາຍດີ ພີ່ນ້ອງປ້ອງກົກປ້ອງປາຍ ປ້ອງກາງ ປ້ອງນັ້ນປ້ອງນີ້. ມື້ນີ້ຊິເອົາບັນຍາກາດບຸນວັນອອກພັນສາປະວາລະນາມາຝາກເພື່ອນໆນະເຮີ້ຍ. ຖ້າຈະວ່າມັນຕ້ອງພໍຫາງສັ້ນນະເຮີ້ຍ ໃຜພາເອົາມາຝາກ ມາຝາກໝູ່ເພື່ອນນະ. ຕ້ອງພໍຫາງສັ້ນນະ ໃຜພານະ ຄົນສະຫວັນນະເຂດຂອງແທ້ ລູກສະຫວັນ 1000% ຮະ. ພາແພນໄປກິນເຝີ ເຝີບໍ່ສຸກ ຕົດພາດອອກ. ໂອ້ຍ ນອກເລື່ອງໄປເຮີ້ຍ. ມື້ນີ້ມາເປັນພາບນິ່ງ ແລ້ວເອົາມາຝາກໝູ່ເພື່ອນ ຕ້ອງຝາກນະ ຝາກບໍ່ໄດ້ນະ ຫ້າມຫາງຍາວເດັດຂາດ ບໍ່ຊັ້ນບໍ່ແມ່ນສະຫວັນເລີຍ. ເອົາແຫຼະ ເອົາກ້ອຍ ໂວ້ຍ ລົງກົງ ພີ່ຫ່າ ເອົາແຫຼະ ບຶງວະ ໜອງກົມ. ນີ້ບັນຍາກາດເນາະ ຈະເປັນພາບນິ່ງເນາະ ກໍຈະມີຮ້ານຂາຍເຄື່ອງນູ່ນນີ້ນັ້ນເນາະ ເສື້ອຜ້ານູ່ນນີ້ນັ້ນເນາະ. ຂໍຢືມຄຳເວົ້າມາດາມນິນຈາມືສວຍຂອງຂ້ອຍແດ່ເນາະ ມີຂາຍເຄື່ອງຂະໜົກຂະໜົມນູ່ນນີ້ນັ້ນເນາະ ໄອຕອກໄອຕິມນູ່ນນີ້ນັ້ນ ຂາຍນູ່ນນີ້ນັ້ນນະ ຫຼິ້ນກອກຫຼິ້ນເກມເນາະເຮີ້ຍ. ອະແຫຼະ ນີ້ແຫຼະ ຄືເຫັນຫັ້ນແຫຼະ ເອົາມາຝາກໝູ່ເພື່ອນທີ່ຢູ່ທາງຕ່າງປະເທດເນາະ ໃຫ້ເພິ່ນຄິດຮອດປະເທດລາວເນາະ. ຍາມນີ້ຍາມໃກ້ແລ້ວເນາະ ອີກຈັກມື້ວ່າຈັ່ງຊິຮອດບຸນວັນອອກພັນສານີ້ເນາະ ຢູ່ທ່າວັດຈັນເນາະ. ປີນີ້ເພິ່ນບອກວ່າ ໂອ້ ຄົງຊິມ່ວນຊິມັນເຕັມທີ່ເນາະ ເພາະວ່າມັນໂຄວິດນະ ບໍ່ລອງຈ້ອງຈ່ອຍນະ ປີກ່ອນໆກັນເນາະ. ກໍຄືວ່າດຽວນີ້ກໍຍັງມັນມີຢູ່ແຫຼະ ຂ້າງນອກມັນບໍ່ໄປໃສດອກ ໂຄວິດກໍດີ. ແຕ່ວ່າຕາມລາຍງານລ່າສຸດກະເພິ່ນວ່າມື້ກ່ອນກະສູນຄົນເນາະ ຢູ່ນະຄອນຫຼວງວຽງຈັນເຮົາ. ກະຈັກແມ່ນຈັກບໍ່ເນາະ ຈັກໄດ້ຂໍ້ມູນມາແຕ່ໃສເນາະ ເພາະວ່າຄົນສ່ວນຫຼາຍເຂົາເປັນ ເຂົາກະໂຮມໄອໂຊເລຊັນເນາະ ເພາະວ່າຢູ່ເຮືອນເນາະ. ຈັກເພິ່ນໄປໄດ້ຂໍ້ມູນມາໃສ ລາງເທື່ອມັນໃຫ້ຄູນເອົາເນາະ. ສົມມຸດວ່າຂ່າວເພິ່ນອອກມາວ່າ ແຈ້ງມາວ່າ 10 ຄົນ ໃຫ້ຄູນ 10 ຄູນ 100 ເຂົ້າໄປໂລດ ເພິ່ນວ່າ. ນອກເລື່ອງ ນອກເລື່ອງ ເອົາມາເບິ່ງຕໍ່ນີ້ເນາະ ກໍຈະມີຂາຍນູ່ນນີ້ນັ້ນ ມີໂປສເຕີຈາກນູ່ນນີ້ນັ້ນເນາະ ເບິ່ງເອົາເນາະ ນູ່ນນີ້ນັ້ນ ຈັກແມ່ນຫຍັງຂອງແມ່ງນູ່ນນີ້ນັ້ນ. ກໍຈະມີເນາະ ນີ້ ຍິງປືນເດັກຫຼິ້ນເນາະ ໂຍນບ່ວງເຂົ້າຄໍເປັດໄດ້ເຮີ້ຍ ເອົາແຫຼະ ມີໄດ້ຫາ ບ່ວງລະ 5000 ກີບ ນີ້ເນາະ. ຍິງປືນສັ້ນປືນຍາວມີເບິດ ປືນເດັກຫຼິ້ນເດີ ບັກຢູ່ເດີ ແຕ່ຜິດກົດແມ່ງ. ສັດດອກເນາະ ໝາກປຸມເປົ້າເນາະ ນີ້ສຳຄັນເນາະ. ພະເອກຂອງງານກໍຄືເຂົ້າໜຽວ ເອີຍ ບໍ່ແມ່ນ ເຂົ້າຫຼາມປີ້ງໄກ່ເນາະ. ນີ້ຄືພະເອກຂອງງານນະ ບໍ່ມີບໍ່ໄດ້ເນາະ ບໍ່ ງານບຸນອອກພັນສາເຂົ້າພັນສານີ້ບໍ່ແລ້ວນະ ບຸນຢູ່ໃສນີ້ນະ ຄຳບໍ່ມີອັນນີ້ຫາ. ຕຳບັກຫຸ່ງ ເຂົ້າຫຼາມປີ້ງໄກ່ເນາະ ຊິງຊ້າສະຫວັນນີ້ນະເຮີ້ຍ. ນີ້ບັນຍາກາດຢູ່ໜ້າວັດຈັນເນາະ ອັນນີ້ແຄມບ່ອນເວລາເຮົາເບິ່ງບຸນຊ່ວງເຮືອ ອັນນີ້ເຂົ້າຫຼາມເຮີ້ຍ ອະແຫຼະ ອາກ້ອຍ. ນີ້ປີ້ງຕັບກໍມີນະຮະ ປີ້ງຫົວໃຈ ປີ້ງເຄື່ອງໃນໄກ່ ແລ້ວກໍບ່ອນຫຼິ້ນ ບ່ອນສັກໝາກປົງນະ ຢູ່ທັງລຸ່ມທັງທ່ານ້ຳ ສວນເຈົ້າອະນຸວົງ ດຽວເພິ່ນຊີ້ມືຫາ ໄດ້ເຮີ້ຍ. ອັນນີ້ກໍບ່ອນຫຼິ້ນເດັກນ້ອຍ ອັນນີ້ກໍໄດ້ ບັນຍາກາດກໍຊິປະມານນີ້ເນາະ. ບຸນຊ່ວງເຮືອ ອອກພັນສາປະວາລະນາທີ່ນະຄອນຫຼວງວຽງຈັນຂອງເຮົາ. ແລ້ວມຶງມາຫຍັງ ມາຢູ່ວຽງຈັນ ແລ້ວມຶງຢູ່ສະຫວັນ? ເອົ້າ ກູມາຢູ່ແຕ່ດົນແລ້ວເດ້ເຮີ້ຍ ໃຜຖາມ? ຄົນລະເລື່ອງ ແຊບເນາະ. ບັນຍາກາດຈະປະມານນີ້ ມາຝາກໝູ່ເພື່ອນທີ່ຢູ່ອາບອກ ອາເມກອກ ອາເມລິກາ ແຄນາດອກ ແຄນາດາໄດ້ເຮີ້ຍ. ໄທ ວຽງ ຄົນລາວເພິ່ນມັກວ່າ ການາດາ ການາດາພໍ່ ເຂົາເອີ້ນແຄນາດາ ເພິ່ນການາດາ. ໃສ່ແມ່ງ ພາສາຝຣັ່ງ ຄັນກູເບື່ອ ພໍ່ມຶງຝຣັ່ງນະເນາະ. ນອກເລື່ອງ ນອກເລື່ອງ ນີ້ນະ ສັດປຸງເປົ້ານີ້ນະ ປະມານນີ້ນະ. ບັນຍາກາດຂອງບຸນກໍຊິມີຫຍັງເນາະ ໄປຕະມຸຕະມິປຸ້ຍມຸຍນະ ຕະໝູນນີ້ເນາະ ຂາຍເຄື່ອງນູ່ນນີ້ນັ້ນ ນີ້ແຫຼະ ຕາມນີ້ຕາມແຄມທາງ ສອງຟາກທາງຂອງທ່າວັດຈັນເນາະ. ນັບແຕ່ພີ້ແຫຼະ ນັບແຕ່ໃສໄປບໍ່ເຮີ້ຍ ຈົນຮອດສາມແຍກປາກປ່າສັກພຸ້ນແລ້ວເນາະ. ຫ້າງຮ້ານມີຫຍັງເພິ່ນກໍໄດ້ ອັນນີ້ກໍຢູ່ແຖວເຂດຕະຫຼາດມືດເນາະ. ເກັບພາບບັນຍາກາດເປັນພາບນິ່ງມາຝາກກັນເນາະ. ໂອ້ ຊິຮອດບຸນອອກພັນສາແລ້ວເນາະ. ຂ້ອຍກໍຄືຊິບໍ່ໄປດອກ ຢ້ານບັກໂຄເນາະ ເຄີຍຕິດແລ້ວກໍຫຼາບ. ຕິດແລ້ວກໍຫຼາບ ແລ້ວບໍ່ຢາກໄປອີກລະ ຂ້ອຍນະບໍ່ຢາກໄປຫຼິ້ນໄປທ່ຽວທາງໃດລະ. ນີ້ເນາະ ບັນຍາກາດກໍຊິປະມານນີ້ເນາະ. ຊິບໍ່ເວົ້າຫຼາຍ ສຳລັບພວກແກ້ວຊິລຳຄານ ໃຫ້ເບິ່ງຮູບພາບເອົາເນາະ ເອົາມາຝາກຢູ່ພຸ້ນເດີ ເພິ່ນຢູ່ຕ່າງປະເທດພຸ້ນເນາະ ເທື່ອເພິ່ນຄິດຮອດບ້ານເນາະ ຍາມນີ້ເນາະ ເອົາມາຝາກເພິ່ນ ໃຫ້ເພິ່ນເບິ່ງເພິ່ນຊົມ ບຸຍໆ.